ນີ້ກໍເອົາບໍ່? ໂດຍ ອັນນີ້ແທ້ເອົາໄວ້ໃຫ້ອັນພໍ່ບຸນໄທນີ້ເນາະ ພໍ່ບຸນໄທ ມັນແຫ້ງເລີຍພີ່ນ້ອງເອີຍ. ນອນເລີຍ ຢາກນອນ ນອນເລີຍ. ຢາກເຫັນຕອນເວລາລາວນອນນີ້ພີ່ນ້ອງເອີຍ ຊິນອນແບບໃດ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດຢູ່ທີ່ໝູ່ບ້ານພໍ່ຕົງເຫຼືອງພີ່ນ້ອງເອີຍເນາະ. ຖືວ່າຄລິບນີ້ຕໍ່ຈາກຄລິບ EP ທີ່ແລ້ວ ບ່າວບຸນນຳຈະໄດ້ມອບທຸກສິ່ງທຸກຢ່າງທີ່ເອົາມາແຫຼະພີ່ນ້ອງເນາະ ຈະໄດ້ມອບໃຫ້ເພິ່ນ ໄດ້ເອົາມາໃຫ້ເພິ່ນແລ້ວເດ້ ເພາະເພິ່ນຕ້ອງການຢາກກິນຫຍັງຕ່າງເນາະ ມີເຂົ້າ ມີໝີ່ ມີປານີ້ ມີອີ່ຫຍັງຫຼາຍໆຢ່າງ ກໍຖືວ່າມອບໄປຈຳນວນຫຼາຍແລ້ວພີ່ນ້ອງເອີຍເນາະ. ໄປ ບາດນີ້ມາມອບນຳກັນເດີພີ່ນ້ອງເອີຍ. ອັນນີ້ອັນສັ່ງເຂົ້າມາຫັ້ນບໍ່? ພໍ່ເຂົາລູກຊື້ໃຫ້ເດີ ຊື້ໃຫ້ແລ້ວເດີ. ຂອບໃຈເດີ. ແລ້ວກໍມີອັນນີ້ພີ່ນ້ອງເອີຍ ນີ້ກໍເອົາຫັ້ນບໍ່? ເອົາ ຂອບໃຈແດ່. ໂດຍ ອັນນີ້ແທ້ເອົາໄວ້ໃຫ້ອັນພໍ່ບຸນໄທນີ້ເນາະ ພໍ່ບຸນໄທ ມັນແຫ້ງເລີຍພີ່ນ້ອງເອີຍ. ພໍໝົດເລີຍບາດນີ້ ປອງປາກໍມີແຕ່ປອງປາ ບໍ່ນຳເອົາໄປກິນ ໝົດລະ ເຂົ້ານ້ຳຕຳປາ. ນີ້ ອັນນີ້ເອົາໄວ້ເມືອບ້ານແດ່ ເບົາໆໜຶ່ງບາດນີ້. ໂທ້ ເອົາໄວ້ຈູດ ອຸດຍຸງ. ບ່າວບຸນນຳຊິໄປເອົາອັນນັ້ນກ່ອນ. ໂອ້ ມີຍຸງ ມີຍຸງມາ. ນ້ຳໄປຕັກບ່ອນນີ້ບໍ່ໄດ້ນີ້. ໂອ້ຍ ນອນເລີຍ ຢາກນອນ ນອນເລີຍ. ຢາກເຫັນຕອນເວລາລາວນອນນີ້ພີ່ນ້ອງເອີຍ ຊິນອນແບບໃດ. ດີໃຈ ບໍ່ໄດ້ຍ່າງ ບໍ່ໄດ້ເມື່ອຍ ບໍ່ໄດ້ເມື່ອຍຫຼາຍ. ມິດອີ່ຫຼີ ງຽບສະຫງັດ ມີແຕ່ສາຍລົມ ສາຍນ້ຳ ສຽງນົກ ສຽງໃບໄມ້ສີກັນ. ໃບຕອງໃກ້ເນາະ ຢ່າມານອນຫຼິ້ນເດ້. ຢູ່ລໍຖ້ານັ້ນພີ່ນ້ອງເອີຍ ລໍຖ້າພໍ່ບຸນໄທມາ. ພໍເຄື່ອງຫັ້ນໄດ້ເດີ ລູກຊິໄປເບິ່ງເທິງຫັ້ນໜ້ອຍໜຶ່ງກ່ອນເດີ. ກໍຈະບໍ່ເປັນຫຍັງຕິພີ່ນ້ອງ. ໂອ້ ບໍ່ ເອົາເຄື່ອງສຳຄັນໄປກ່ອນ. ຢູ່ໃສນໍ? ບ່ອນນອນຂອງຫົວໜ້າເຜົ່າ. ໂອ້ ຊິໄດ້ເມຍນ້ອຍອີກແລ້ວນີ້ນະ. ນ້ອງຈອມເອີຍ ວາສະໜານຳພາໃຫ້ມັນເປັນແບບນີ້ລະບໍ່ຈອມ? ມື້ແລງຊິນອນໃສຄັນມານີ້ນະ? ນັ້ນຄືຕົ້ນໄມ້ເກດສະໜາເດ້ພີ່ນ້ອງ ດຽວຈະໃຫ້ເບິ່ງກັນເດີ. ບໍ່ແມ່ນ ໃນລຳນີ້ຄືຂະໜາດ ແຕ່ໃບບໍ່ແມ່ນເນາະ. ປ້າ ນັ້ນມາແທ້ເນາະ ພໍ່ບຸນໄທນີ້. ຢາກຮູ້ນັ້ນນະພີ່ນ້ອງ ຢາກຮູ້ໝາກໄມ້ທີ່ລາວກິນຫັ້ນນະ ວ່າແມ່ນໝາກຫຍັງ ຢູ່ໃສຕົ້ນມັນນະ. ເບິ່ງ ຊິໄດ້ຂຶ້ນໄປຫາເບິ່ງກ່ອນພີ່ນ້ອງເນາະ ຂຶ້ນໄປຊອກເບິ່ງກ່ອນ ວ່າມັນຢູ່ແຖວໃດ. ປ່ານີ້ແປກເດ້ພີ່ນ້ອງ ມັນຈະເປັນປົ່ງບໍ່ແຕ່ບ່ອນດຽວນີ້ເນາະ. ອັນນີ້ເປັນປົ່ງນີ້ ເອີ້ນປົ່ງ ດິນໂປ່ງນະພີ່ນ້ອງເນາະ ດິນໂປ່ງນີ້ ດິນໂປ່ງ. ສັດຍັງເຂົ້າຢູ່ເດ້ ຍັງມີຮອຍໝູຮອຍຫຍັງມາເຂົ້າຢູ່ບໍ່. ແລ້ວກໍມີແຕ່ຕົ້ນໄມ້ຂອບເຂດນີ້ເດ້ພີ່ນ້ອງ ຕົ້ນໄມ້ໃຫຍ່ເຂດດຽວນີ້ ຮົ່ມຢູ່ດອນດຽວນີ້ເດ້. ກໍແປກຢູ່ພີ່ນ້ອງ. ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.